ເມືອງບຸນເໜືອ ແຂວງຜົ້ງສາລີ ເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 6 ສະໄໝທີ 10 ແລະ ມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 7 ສະໄໝທີ 10 ໃນຕອນເຊົ້າຂອງວັນທີ 4 ກັນຍາ 2018 ນີ້ ນະທີ່ຫ້ອງປະຊຸມຊັ້ນທີ 5 ຂອງຫ້ອງວ່າການແຂວງທີ່ເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດໃຫ້ມີກອງປະຊຸມເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 6 ສະໄໝທີ 10 ແລະ ມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 7 ສະໄໝທີ 10 ໂດຍໃຫ້ກຽດເປັນປະທານຂອງທ່ານ ທອງສີ ເຊົາສຸລິພົມ ກຳມະການປະຈຳພັກແຂວງ, ຮອງເຈົ້າແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ, ທ່ານ ສົມພາບ ດາລາຈັກ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງບຸນເໜືອ. ເຂົ້າຮ່ວມໃນການເຊື່ອມຊຶມຄັ້ງນີ້ ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຄະນະພັກຮາກຖານ ຕະຫຼອດຮອດພະນັກງານບຳນານ ເຂົ້າຮ່ວມທັງໝົດ 114 ຄົນ, ຍິງ 25 ຄົນ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງລາຍເອກະສານສຳຄັນຕ່າງໆ ເປັນຕົ້ນ ແມ່ນມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 6 ສະໄໝທີ 10, ມະຕິຂອງຄະນະບໍລິຫານງານສູນກາງພັກເລກທີ 037 ລົງວັນທີ 18 ມິຖຸນາ 2018 ວ່າດ້ວຍການຍົກສູງປະສິດທິພາບຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 7 ສະໄໝທີ 10, ແຜນການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກແຂວງ, ອົງຄະນະພັກເມືອງ, ຮາກຖານພັກໃນຂອບເຂດທົ່ວແຂວງ ສະບັບເລກທີ 334/ຄພຄ ລົງວັນທີ 3 ສິງຫາ 2018. ພ້ອມດຽວກັນນີ້, ຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບັນດາບັນຫາເນື້ອໃນເອກະສານຢ່າງກົງໄປກົງມາ, ບົນພື້ນຖານຄວາມເປັນເອກະພາບກັນ ແລະ ແນໃສ່ເຮັດໃຫ້ການຈັດຕັ້ງປະຕິບັດບັນດາມະຕິ, ຄຳສັ່ງ ມີຄວາມຖືກຕ້ອງສອດຄ່ອງຕາມຄວາມເປັນຈິງ ແລະ ເຫັນໄດ້ຜົນສຳເລັດຕາມລະດັບຄາດໝາຍ.